ແມ່ນເມນູຫຍັງນໍນີ້ ຄືວ່າຂຽວໆແທ້? ເຮົາມາຕິດຕາມເບິ່ງວິທີການເຮັດກັນເລີຍ. ອັນນີ້ກໍຄືລາບເຜົາເນາະ ຫຼືວ່າສາຫຼ່າຍນ້ຳຈືດເນາະ. ກ່ອນອື່ນເຮົາຈະເອົາມາຟັກກ່ອນເນາະ ເອົາຟັກມາໃຫ້ມັນໝຸ່ນ ໃຫ້ມັນລະອຽດ ບໍ່ໃຫ້ມັນເປັນເສັ້ນເປັນເສັ້ນເນາະ. ຫຼັງຈາກນັ້ນເຮົາກໍເອົາໝາກຖົ່ວມາຊອຍເນາະ ມາເປັນເຄື່ອງຄຽງ ເອົາຫອມ ຊອຍຫອມໃສ່ ແລະນີ້ກໍຄືຫົວຂ່າເນາະ ເອົາຂ່າໃສ່ໜ້ອຍໜຶ່ງ ໝາກເຜັດ ກະທຽມເນາະ. ບັດນີ້ກໍຮອດຂັ້ນຕອນປຸງເນາະ ເທົ້ານີ້ເຮົາຊິລວກກ່ອນເນາະ ເອົານ້ຳຮ້ອນມາລວກ ເພື່ອໃຫ້ເທົ້າມັນສຸກເນາະ ບໍ່ໃຫ້ມັນດິບ ຖ້າດິບມັນ ຢ້ານມັນຊິເຈັບທ້ອງເນາະ. ນີ້ເຮົາກໍເອົາໝາກເຜັດ ຫົວກະທຽມໃສ່ເນາະ ກໍຄົນໆໃສ່ ແລ້ວກໍຈະເອົາເຄື່ອງຄຽງໃສ່ເນາະ ກໍຈະມີໝາກຖົ່ວເນາະ ຫອມ ມະເຂືອ ຫົວຂ່າ ຫົວສີໄຄເນາະ. ໃສ່ແລ້ວເຮົາຈະຄົນໃຫ້ມັນເຂົ້າກັນ ຄົນໆໆໆເລີຍເນາະ. ສິ່ງທີ່ຂາດບໍ່ໄດ້ກໍຄືເຂົ້າຂົ້ວນັ້ນເອງເນາະ. ໃສ່ແລ້ວເຮົາກໍຄົນໃຫ້ມັນເຂົ້າກັນເນາະ. ຕໍ່ໄປເອົາໝາກແຂ້ງມາໃສ່ເນາະ ຫຼືໝາກເຂືອພວງ ຄົນໃຫ້ມັນເຂົ້າກັນ. ບັດນີ້ກໍສຳເລັດລຽບຮ້ອຍເນາະ ເຮົາກໍມາຊີມເບິ່ງວ່າລົດຊາດເປັນຈັ່ງໃດ. ເປັນຕາແຊບຄັກ. ບອກເລີຍວ່າເມນູນີ້ເຮັດເທື່ອໃດໝົດກ້ຽງເທື່ອນັ້ນເນາະ ບໍ່ມີເຫຼືອເນາະ ເພາະວ່າດົນໆໄດ້ກິນເທື່ອໜຶ່ງ. ນີ້ເບິ່ງສີໜ້າແຕ່ລະຄົນເນາະ ຈັກອີ່ຫຍັງ ອັນນີ້ຄືໜ້າບູດຢູ່. ເອົາ ນີ້ກໍສຳເລັດເນາະ ຂັ້ນຕອນການເຮັດລາບເທົ້າ ຫຼືວ່າລາບສາຫຼ່າຍນ້ຳຈືດເນາະ. ຢ່າລືມກົດໄລກົດຕິດຕາມແດ່ເດີ ເພື່ອເປັນກຳລັງໃຈໃຫ້ກັນເນາະ. ຂອບໃຈ.